ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍນະພີ່ນ້ອງ. ມື້ນີ້ສາວຈ້ອຍກໍຈະພາພີ່ນ້ອງ FC ທີ່ໜ້າຮັກທຸກໆທ່ານນະພີ່ນ້ອງ. ຊ່ວງນີ້ກໍແບບບຸກນຳໄຮ່ນຳນາແຮງພີ່ນ້ອງ ບໍ່ໄດ້ສົນເລີຍວ່າໜ້າຕົວເອງເປັນຈັ່ງໃດນະພີ່ນ້ອງ. ກໍຊ່າງມັນເຖາະ ຊ່ວງນີ້ກໍໜ້າດຳໜ້າແລນະພີ່ນ້ອງເນາະ ກໍແລທຸກລະດູແລ້ວພີ່ນ້ອງ ເພາະວ່ານອກຈາກສາວຈ້ອຍບໍ່ໄດ້ພັກເລີຍພີ່ນ້ອງ ກໍກົນມັນ ຫຼົກມັນ ແລ້ວກໍມາປູກມັນຕໍ່ ແລ້ວກໍມາດຳນາຕໍ່ພີ່ນ້ອງ ບໍ່ໄດ້ພັກບໍ່ໄດ້ຜ່ອນ. ກໍຄືຫຼາຍໆທ່ານ FC ທຸກທ່ານທີ່ໄດ້ຕິດຕາມສາວຈ້ອຍແລ້ວພີ່ນ້ອງ ກໍໄດ້ເປັນບັນຍາກາດແບບບ້ານໆ ພີ່ນ້ອງ. ຢູ່ຕອນນີ້ເຮົາກໍຢູ່ຖຽງນານ້ອຍພີ່ນ້ອງ ອ້າຍຕ້ອມເພິ່ນກໍຈະຕຽມອອກໄປກຸງເທບ ເພາະວ່າອ້າຍຕ້ອມໄປກັບອ້າຍຕຽງນະພີ່ນ້ອງເນາະ. ມາເບິ່ງນ້ອງໆເພິ່ນດຳນາກ່ອນພີ່ນ້ອງ. ນີ້ ເອີດປະມານໝາກກົບເນາະ ເຈີແຫຼະ. ໄປ ນ້ອງໆເພິ່ນດຳນາ. ມີແຕ່ນ້ອງໆ ອາຍຸ ນ້ອງຫຼ້ານ້ອຍກໍອາຍຸປະມານ 10 ປີ ຮອດບໍ່ 10 ປີ ໜ້າຈະຮອດຢູ່ເນາະ ນ້ອງຫຼ້ານ້ອຍ 10 ປີ 10 ປີ ແລ້ວກະນ້ອງພອຍພີ່ນ້ອງ ນ້ອງພອຍ ນ້ອງອອຍ ແລ້ວກະ ລູກມາກ່ອນ ມາໄວ້ມາເນາະ. ນ້ອງເພິ່ນເກັ່ງແຮງພີ່ນ້ອງ ສາມນ້ອງ ສາມພີ່ນ້ອງເລີຍວ່າ. ອັນນີ້ຈະເປັນນ້ອງເພິ່ນອີກຜູ້ໜຶ່ງນະພີ່ນ້ອງ ທີ່ເພິ່ນມາຊ່ອຍ ແຕ່ວ່າເພິ່ນຈະດຳສາມພີ່ນ້ອງຫັ້ນລະພີ່ນ້ອງ. ເພິ່ນດຳເກັ່ງແຮງພີ່ນ້ອງ ໂອ້ໂຫ ມາເບິ່ງ ເກັ່ງອີ່ຫຼີ. ໄຮ່ບັກໃຫຍ່ພີ່ນ້ອງ ນ້ອງເພິ່ນກໍຍັງດຳ ແຕ່ວ່ານ້ຳຖ້ວມພີ່ນ້ອງ ນ້ຳຖ້ວມນາ. ບັນຍາກາດຝົນຕົກແຮງເມື່ອຄືນນີ້ນະພີ່ນ້ອງ ແລ້ວກໍຕອນເຊົ້າແລ້ວກໍຕົກ ແລ້ວເພິ່ງຈະຢຸດຕອນ 3 ໂມງ ຫຼື 4 ໂມງ ມັນຈະເພິ່ງຈະຢຸດນະພີ່ນ້ອງເນາະ. ຕອນນີ້ກໍເປັນບັນຍາກາດຄ່ອຍຄ່ຳຍາມແລງ. ມື້ນີ້ກໍຈະເປັນມື້ວັນສຸກ ຫຼື ວັນເສົານະພີ່ນ້ອງ ມື້ວັນເສົາ. ຕອນນີ້ເຮົາກຳລັງດຳນາ ເຮົາກໍຈະຂຶ້ນມາພັກພີ່ນ້ອງ ເພາະວ່າຈະເອົາເງິນໃຫ້ເອື້ອຍເພິ່ນ ເພາະວ່າຈ້າງ ຫຼືວ່າໃຫ້ເອື້ອຍເພິ່ນມາຊ່ອຍແລ້ວພີ່ນ້ອງເອີຍ. ກໍຕ້ອງກາບຂອບພະຄຸນຜູ້ໃຫຍ່ໃຈດີທາງສະຫະລັດອາເມລິກາທີ່ອຸປະຖຳເງິນເນາະພີ່ນ້ອງ ທີ່ເຊີໄພວັນເກີດຂອງບ່າວຕ້ອມສາວຈ້ອຍເນາະພີ່ນ້ອງເນາະ. ກະມື້ນີ້ສາວຈ້ອຍກໍໄດ້ມາເບິ່ງບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ. ບັນຍາກາດຝົນຕົກພີ່ນ້ອງ ແຕ່ຕອນນີ້ກໍເຊົາແລ້ວລະ ກໍຈະເປັນເວລາຄ່ອຍຄ່ຳຍາມແລງ ບັນຍາກາດແບບດີແຮງພີ່ນ້ອງ. ໄປ ເຮົາກໍຈະລົງໄປເບິ່ງນ້ອງໆເພິ່ນກ່ອນ. ເກັ່ງແຮງພີ່ນ້ອງ ສາມພີ່ນ້ອງ ສາມເອື້ອຍນ້ອງພີ່ນ້ອງ ເພິ່ນດຳນາໄດ້ສາມໄຮ່ສີ່ໄຮ່ພຸ້ນໄດ໋ແມ່ນີ້ນະ. ນະ ນ້ອງໆເພິ່ນກຳລັງຂຶ້ນຈາກໄຮ່ຈາກນາພີ່ນ້ອງ ແລະ ສາວຈ້ອຍກໍຈະເອົາເສື້ອຜ້າທີ່ຜູ້ຫຼັກຜູ້ໃຫຍ່ເພິ່ນສົ່ງມາຈາກປະເທດໄທນະພີ່ນ້ອງ ກໍທະຍອຍແຈກຈ່າຍ ທະຍອຍໃຫ້ ເພາະວ່າຫຼາຍແຮງພີ່ນ້ອງ ກໍສອງຖົງຢູ່ເຮືອນເນາະ ກໍສາວຈ້ອຍກໍເອົາມາບໍ່ໄດ້ ແລ້ວກໍຕ້ອງໄດ້ເລືອກພີ່ນ້ອງ ຊື້ຄັດ. ນີ້ນ້ອງໆເພິ່ນກໍຂຶ້ນມາແລ້ວ. ອັນນີ້ກົມມາໜຶ່ງ ເອະ ກົມເກົ່າເອະໜຶ່ງ ກົມສະມະສະແນະ ເອີ ກົມເຈີຖ່າຍນະ ຖ່າຍເອີ ເອີ ເສລະຢືນເດີ ອັນບັນໂນນ ອັນຍຶບໆໆ ອະ ເຊ ເອີຍ ພອຍ ເອີ ຖືພອຍນີ້ ເອີ ເຊັກຊີເດີເນາະ ເອີ ເຮົາມາອີກນະ ອັນນີ້ຂອງຫຼານນ້ອຍ ເອົາຫຼານນ້ອຍ ພອຍກໍໄດ້ ສວຍງາມມາກ ຂອບໃຈກ້ອງ. ນີ້ເຫັນບໍ່ ງາມແຮງພີ່ນ້ອງ ເສື້ອຜ້າມີແຕ່ງາມໆແຮງພີ່ນ້ອງ. ກໍຕ້ອງກາບຂອບພະຄຸນຜູ້ໃຫຍ່ໃຈດີ ແລ້ວກໍທີ່ສົ່ງເສື້ອຜ້າໃຫ້ນ້ອງໆເພິ່ນພີ່ນ້ອງ ຂຶ້ນຈາກໄຮ່ຈາກນາກະ ເອທຸກໂຈດແລ້ວມາຕຸງ ມີແຕ່ໂຕງາມໆພີ່ນ້ອງ ເພິ່ນນະ ແພມັນແບບສວຍງາມແຮງ ສວຍໂຍະທີ່ນັ້ນ ຕີນກົດ. ມາພີ່ນ້ອງ ຕອນນີ້ກໍສາວຈ້ອຍກໍຈະໄດ້ເດີນທາງກັບເນາະພີ່ນ້ອງເນາະ ເພາະວ່າອ້າຍຕ້ອມອ້າຍຕຽງເພິ່ນຈະກັບກ່ອນສາວຈ້ອຍ ແຕ່ສາວຈ້ອຍຍັງໃຫ້ເອົາເງິນໃຫ້ຜູ້ທີ່ມາຮັບຈ້າງດຳນານະພີ່ນ້ອງ ຍັງບໍ່ທັນແລ້ວພີ່ນ້ອງ ກໍຍັງຫ້າຫົກໄຮ່ ແຕ່ວ່າບໍ່ມີກ້າດຳລະ ເພາະວ່າກ້າເຮົາຈະເປັນແບບກ້າສັ້ນພີ່ນ້ອງ ນ້ຳຫຼາຍຫັ້ນນະ. ແລ້ວຕອນນີ້ເຮົາຈະເດີນທາງກັບບ້ານເນາະພີ່ນ້ອງເນາະ ຫຼັງຈາກທີ່ຂຶ້ນມາຈາກໄຮ່ຈາກນາ ກໍມາຕິດຕາມທີ່ບ້ານເລີຍພີ່ນ້ອງ. ສາວຈ້ອຍຈະເກັບພາບບັນຍາກາດທາງກັບບ້ານນະພີ່ນ້ອງ ຖ້າວ່າຝົນບໍ່ຕົກນະ ຖ້າຝົນຕົກແລ້ວສາວຈ້ອຍກໍຈະບໍ່ໄດ້ຖ່າຍນະພີ່ນ້ອງເນາະ. ຕອນນີ້ເພິ່ນກະຂຶ້ນມາຈາກດຳນາແລ້ວເນາະ ເພິ່ນກະກິນເຂົ້າພີ່ນ້ອງ ເພາະອາຫານການກິນກະຈະມີຕຳໝາກຫຸ່ງ ກະຕຳແຕ່ເຊົ້າພຸ້ນໃດ ຕຳແຕ່ຕອນທ່ຽງໆນະພີ່ນ້ອງ. ກະຈະໜ້າຈະ ໝາກເຜັດກະໜ້າຈະໄປທາງເໜືອແລ້ວລະ ເກືອກະໜ້າຈະຢູ່ທາງໃຕ້ແລ້ວລະພີ່ນ້ອງເອີຍ. ກະຈະມີລາບໝູ ນີ້ ກິນໆ. ມາເດີ ກິນເຂົ້າລະຫວາເນາະ. ອາຍ ນ້ອງເພິ່ນອາຍແຮງ ຂະໜາດເຍືອງກ້ອງໃສ່ເດ້ ເຍືອງກ້ອງຍັງຄຳໃຫຍ່ປານນັ້ນ ຢາກຫົວເດ້. ມາກິນເຂົ້າກ່ອນພີ່ນ້ອງ ຫຼັງຈາກທີ່ຂຶ້ນມາແຕ່ເມື່ອຍໆນະພີ່ນ້ອງ ຍັງບໍ່ແລ້ວ ໜ້າຈະມື້ກໍໜ້າຈະແລ້ວເນາະ. ຍັງແຕ່ໄຮ່ພອຍສອງ ຍັງສອງໄຮ່ ຍັງສອງໄຮ່ພີ່ນ້ອງ ແຕ່ໄຮ່ໃຫຍ່ແຮງ. ວ່າດອກເຕັມເຮືອ. ສາມໃສ່ຕະກ້າ. ສາວຈ້ອຍກໍອາດຈະໄດ້ເດີນທາງກັບນະພີ່ນ້ອງ ກະຈະນັ່ງມໍເຕີໄຊເມືອ. ໄປກັບ ນີ້ຈະເປັນການເດີນທາງກັບນະພີ່ນ້ອງ ກະສາວບ້ານ ແລ້ວກໍນ້ອງມິນໄປກ່ອນພີ່ນ້ອງ. ອັນນີ້ກໍຈະເປັນພາບບັນຍາກາດຕອນກັບ ຝົນຕົກຍິໆເລີຍຕອນນີ້ນະ. ບັນຍາກາດ ອາດຈະເຈີກັນຢູ່ບ້ານ ເປັນບັນຍາກາດນະ. ອັນນີ້ກໍຈະເປັນເສັ້ນທາງທີ່ເຮົາທ່ຽວໄປໄຮ່ໄປນາຕະຫຼອດເນາະພີ່ນ້ອງເນາະ. ກໍອາໄສຖະໜົນໃຫຍ່ນີ້ ຖ້າວ່າຈະໄປນານ້ອງດົງ ເຮົາຈະຂ້າມໄປຖະໜົນໃຫຍ່ນັ້ນ ແຕ່ວ່ານີ້ຈະໄປນາຢູ່ກວນຄວາຍພີ່ນ້ອງ. ການເດີນທາງຂອງເຮົາກໍແບບກາງຄືນເນາະ ຄວາມໝາຍວ່າຕອນ 4-5 ໂມງຫັ້ນນະ ລົດຈະຫຼາຍແຮງ ລົດຈະຫຼາຍແຮງ ການເດີນທາງມັນກໍຈະລຳບາກ. ແລ້ວກະຕອນເຊົ້າພີ່ນ້ອງກໍຈະມີລົດໝາກໄມ້ຫຼາຍແຮງພີ່ນ້ອງ ລົດໝາກໄມ້. ຕອນນີ້ເຮົາຈະເດີນທາງກັບບ້ານເນາະພີ່ນ້ອງເນາະ ກໍຈະເບິ່ງແບບລົດຫຼາຍ ແບບ ໂອ້ ແບບທາງຮ່ອມພີ່ນ້ອງ ທາງ ແຕ່ວ່າເສັ້ນທາງມັນຈະຮ່ອມພີ່ນ້ອງ ແຕ່ວ່າລົດຫັ້ນຫຼາຍແຮງ. ຍົກຕົວຢ່າງລົດໃຫຍ່ ລົດແກ່ປູນ ລົດແກ່ໝາກໄມ້ພີ່ນ້ອງ ຫຼາຍແຮງ. ຕອນນີ້ສາວຈ້ອຍກໍຈະອອກເມືອກ່ອນພີ່ນ້ອງ ແຕ່ຕອນນີ້ເຮົາກໍມາຮອດເຄິ່ງທາງແລ້ວ ກໍຈະມາເກັບພາບບັນຍາກາດການທີ່ໄປໄຮ່ໄປນາແຕ່ລະມື້ພີ່ນ້ອງ ກໍຈະເປັນປະມານນີ້. ກະມື້ນີ້ເນາະພີ່ນ້ອງ ກະດຳນາກໍຍັງບໍ່ແລ້ວພີ່ນ້ອງເອີຍ ນ້ອງໆເພິ່ນມາດຳຊ່ອຍໄດ້ຈາງຄົນ ເພາະວ່າຕອນນີ້ເຮົາກໍຈະເປັນແບບເວລາ ຕອນນີ້ເວລາກະ 5 ໂມງ ເກືອບຈະ 6 ໂມງແລ້ວເນາະພີ່ນ້ອງ 6 ໂມງເຢັນແລ້ວ. ເບິ່ງພີ່ນ້ອງ ມີແຕ່ລົດປູນບໍ່ໄດ້ນີ້ ມີແຕ່ລົດແກ່ປູນແກ່ຫີນ ລົດໃຫຍ່ ເພາະເສັ້ນທາງຮ່ອມ ແຕ່ວ່າລົດຫັ້ນມາຫຼາຍແຮງ. ມາພີ່ນ້ອງ ກໍມາເຈີກັນຢູ່ເຮືອນເລີຍເນາະພີ່ນ້ອງ ຢູ່ບ້ານເລີຍ. ມີແຕ່ລົດໝາກໄມ້ ແລະໃຫ້ມາເບິ່ງດ້ານຫຼັງ ດ້ານຫຼັງມັນຈະປະມານນີ້ ກາງຄືນມາ ແບບຕອນ 5-6 ໂມງມາແລ້ວກໍຈະປະມານນີ້ເລີຍ ແບບລົດຫຼາຍແຮງເລີຍພີ່ນ້ອງ ເປັນຕາຢ້ານແຮງ. ເວລາເຮົາທ່ຽວໄປໄຮ່ໄປນານະ ໂອ້ ມາເບິ່ງແບບເນາະ ລົດ ປາດຕິໂທ. ເອົາບໍ່? ມາເບິ່ງສາມີລະ ເຄື່ອງນຸ່ງເອົາໄປເບິດແລ້ວບໍ່? ເປັນຂຸມ ເອົາອັນນັ້ນອອກໄປກຸງເທບ. ພີ່ນ້ອງ ກະຕອນນີ້ເນາະ ທີ່ຫຼັງຈາກທີ່ເຮົາໄປນາ ໄປເອົາກ້າຢູ່ນາທົ່ງ ທີ່ທົ່ງນາຂອງແມ່ເຖົ້ານະພີ່ນ້ອງ ມາແລ້ວສາວຈ້ອຍກະແບບເປັນຫ່ວງແມ່ຫຼາຍພີ່ນ້ອງເອີຍ. ກະຈະມີເຂີຍນາດີເນາະ ຕຽມວ່າຊິເອົາແມ່ໄປ ອີ່ຫຍັງກໍ ຮົມຢາ ຫຼືວ່າໄປສຸກສາລາ ຫຼືວ່າອະນາໄມຂອງໃນໝູ່ບ້ານນີ້ລະພີ່ນ້ອງ. ແຕ່ວ່າແມ່ເປັນອາການຫອບຫືດບໍພີ່ນ້ອງ. ອັນນີ້ສາວຈ້ອຍກໍບໍ່ຮູ້ວ່າອາການຈັ່ງຊີ້ເນາະ ກໍບໍ່ຮູ້ວ່າຊິ ພີ່ນ້ອງຝັ່ງໄທ ຫຼືວ່າ FC ຜູ້ໃຫຍ່ໃຈດີທາງໄທນີ້ຈະເອີ້ນວ່າຫຍັງເນາະພີ່ນ້ອງ. ແຕ່ວ່າສາວຈ້ອຍຈະລຽກງ່າຍໆ ກໍຄືອາການຫອບຫືດພີ່ນ້ອງເອີຍ ແບບຫາຍໃຈບໍ່ທົ່ວທ້ອງ ແລ້ວກໍແບບຫາຍໃຈແລ້ວແບບມັນແໜ້ນໜ້າເອິກເລີຍພີ່ນ້ອງ ແລ້ວມັນບີບຫົວໃຈອະ. ແຕ່ຖ້າວ່າສາວຈ້ອຍເວົ້າຜິດເນາະພີ່ນ້ອງ ກໍຕ້ອງຂໍໂທດຂໍອະໄພ. ຫຼັງຈາກທີ່ເຮົາມາແຕ່ນານະພີ່ນ້ອງ 2 ວັນລະທີ່ແມ່ສາວຈ້ອຍເປັນຈັ່ງຊີ້ພີ່ນ້ອງ ແລ້ວກໍກິນຢາພໍບັນເທົາຊື່ໆ ແຕ່ວ່າບໍ່ຮູ້ ຍັງບໍ່ຮູ້ອາການພີ່ນ້ອງ ຍັງບໍ່ທັນໄດ້ໄປກວດ ເນື່ອງຈາກສາວຈ້ອຍດຳນາຍັງບໍ່ເສັດພີ່ນ້ອງ ຍັງບໍ່ແລ້ວ ແລ້ວກະອັນທີສອງ ສາເຫດຄືວ່າເປັນຍ້ອນຫຍັງ ຄືວ່າປ່ອຍໃຫ້ຜ່ານໄປມື້ສອງມື້ ຍ້ອນວ່າບໍ່ມີເງິນເນາະພີ່ນ້ອງເນາະ. ເອົາຕົງໆວ່າເຮົາບໍ່ມີເງິນ ແລ້ວກະຊ່ວງນີ້ກະສາວຈ້ອຍກະຈະດຳໄຮ່ດຳນາຫັ້ນນະພີ່ນ້ອງ. ແຕ່ວ່າຖາມວ່າແມ່ສຳຄັນບໍ່? ສຳຄັນພີ່ນ້ອງ. ແມ່ເພິ່ນກໍວ່າ ເອີ ໄຫວຢູ່ ອົດເອົາກ່ອນຫັ້ນນະ ກະປະມານນີ້ເນາະພີ່ນ້ອງ. ແຕ່ວ່າສາວຈ້ອຍກໍເປັນຫ່ວງ ແຕ່ວ່າອາການຈັ່ງຊີ້ນະພີ່ນ້ອງ ສາວຈ້ອຍກໍຂໍອະນຸຍາດຖາມວ່າ ອາການຈັ່ງຊີ້ມັນເປັນກ່ຽວກັບຫຍັງ ຫຼືວ່າມີຜົນຮ້າຍແຮງບໍ່? ແລ້ວສາວຈ້ອຍກໍຕ້ອງຂໍໂທດເນາະພີ່ນ້ອງ ທີ່ແບບບໍ່ເຂົ້າໃຈແບບອາການແບບຊີ້ຫັ້ນນະ ມັນເປັນກ່ຽວກັບຫຍັງ? ນີ້ແຫຼະພີ່ນ້ອງນະ ມາເບິ່ງແມ່ສາວຈ້ອຍເນາະພີ່ນ້ອງ ວ່າອາການເພິ່ນນະເປັນແນວໃດຕອນເນີ້ຍ. ມາພີ່ນ້ອງ ເປັນຈັ່ງໃດແມ່? ເອີ ຫັນໃຈຍາກ ຫັນໃຈຍາກເນາະ. ເວລາແມ່ຍ່າງໄປນັ້ນໄປນີ້ເມື່ອຍ ເມື່ອຍແຮງບໍ່? ເມື່ອຍ ເຈັບມາກຫົວໃຈ ກ່ຽວຈາກສັນຫຼັງ. ອາການຂອງແມ່ສາວຈ້ອຍເປັນພີ່ນ້ອງ ກະສາວຈ້ອຍກໍຕ້ອງຂໍຄຳປຶກສາ ແລ້ວກະຢາກໃຫ້ຜູ້ຫຼັກຜູ້ໃຫຍ່ຄອມເມັນມາເນາະພີ່ນ້ອງ ວ່າອາການຈັ່ງຊີ້ເຮົາຄວນເຮັດຈັ່ງໃດ ແລະອາການຈັ່ງຊີ້ມີຜົນຂ້າງຄຽງອີ່ຫຍັງແດ່ນະ. ສາວຈ້ອຍບໍ່ຮູ້ອີ່ຫຼີພີ່ນ້ອງເອີຍ ບັດມາເຈີກັບແມ່ຕົວເອງຫັ້ນນະ ແລ້ວເວົ້າບໍ່ອອກໄປບໍ່ເປັນພີ່ນ້ອງ. ໄດ້ຈັກມື້ລະມະ? ໄດ້ສອງມື້ແລ້ວ. ໄດ້ສອງມື້ແລ້ວພີ່ນ້ອງ ອາການຂອງແມ່ສາວຈ້ອຍກະ ແລ້ວທຸກມື້ນີ້ນະ ມື້ນີ້ແມ່ໄປສັກຢາແລ້ວບໍ່? ສັກແລ້ວມັນບໍ່ຢາ. ຕອນນີ້ຍັງ ເຊົາ ສະຫງັບເຊົາເນາະ. ແລະອາການຈັ່ງຊີ້ເຮັດຈັ່ງໃດເນາະພີ່ນ້ອງ? ກະຂໍ FC ທຸກໆທ່ານ ພີ່ນ້ອງຜູ້ໃຫຍ່ໃຈດີທຸກໆທ່ານ ຊ່ວຍຄອມເມັນແດ່ວ່າ ຄັນງານສາວຈ້ອຍ ຂໍຄຳແນະນຳ ແລ້ວກະແບບ ຊິວ່າຈັ່ງໃດອະ ວ່າມີທາງແກ້ໄຂ ບໍ່? ມີທາງແກ້ໄຂແນວໃດເນາະພີ່ນ້ອງເນາະ? ມີທາງຮັກສາແນວໃດ? ລູກນີ້ຈັ່ງຊິຫາຍແບບປົກກະຕິ ຫຼືວ່າ ແລ້ວກະ ປົດດູຂອງໃຜນະ. ໄຟຂອງຊິໃໝ່ເນາະ. ຕອນນີ້ກະຢູ່ກັບເຂີຍນາດີນະພີ່ນ້ອງ ສອງຄົນເຮົາກະຢູ່ນຳກັນວ່າຊິເອົາແມ່ໄປສັກຢາ ຫຼືວ່າໄປຮົມຢາເນາະ ແຕ່ວ່າແມ່ເພິ່ນກະ ອີ່ຫຍັງກໍ ການເດີນທາງກາງຄືນກະນັ່ງມໍເຕີໄຊໄປພີ່ນ້ອງ ລຳບາກແຮງ ເພາະວ່າອ້າຍຕ້ອມເພິ່ນບໍ່ຢູ່ບ້ານເນາະພີ່ນ້ອງເນາະ. ກະຝົນຕົກແດ່ລະພີ່ນ້ອງ ແລະຕອນນີ້ກະເຝົ້າເບິ່ງອາການແມ່ເພິ່ນວ່າຊິເປັນຈັ່ງໃດ ແບບຫັນໃຈຫັ້ນນະພີ່ນ້ອງ ເມື່ອຍແຮງຕອນເນີ້ຍ. ຕອນນີ້ເພິ່ນກະກິນຢາພໍແຕ່ທຸເລົາພີ່ນ້ອງ ກະເລີຍວ່າພໍໄດ້ຊິນັ່ງລົມນຳໄດ້ ແຕ່ບໍ່ສາມາດເຮັດໃຫ້ຫາຍຂາດໄດ້. ກະເລີຍຢາກຖາມພີ່ນ້ອງ FC ທຸກໆທ່ານເລີຍວ່າ ເຮົາມີວິທີຮັກສາຈັ່ງໃດ ແລະໂລກນີ້ເກີດມາຈາກສາເຫດໃດ? ກະປະມານນີ້ພີ່ນ້ອງ. ຖ້າທ່ານໃດມີຄວາມຮູ້ ຫຼືວ່າແບບຮູ້ກ່ຽວກັບພະຍາດ ຫຼືວ່າໂລກນີ້ເນາະພີ່ນ້ອງ ກະຂໍຄຳແນະນຳນຳ. ເປັນດີກະມີແຕ່ຖ້າເປັນຫຍັງມາກະມີແຕ່ໄປໂຮງໝໍຫັ້ນລະ ບໍ່ຮູ້ແນວຊິອັນນັ້ນປານໃດ ໄປໂຮງໝໍ ຫຼືວ່າໄປສຸກສາລາ ພີ່ນ້ອງ. ໄປໂຮງໝໍເພິ່ນກະຈະມີແຕ່ກວດ ແລ້ວກະວາງຢາໃຫ້ ເພິ່ນກະບໍ່ໄດ້ ມີແຕ່ບອກວ່າ ກິນຢານີ້ກິນຢານັ້ນໃສ່ ກະປະມານນີ້ ເພິ່ນກະບໍ່ໄດ້ອະທິບາຍລະອຽດປານໃດເນາະ. ແມ່ນ ນີ້ແຫຼະພີ່ນ້ອງ ກະຂໍຄຳຊ່ວຍເຫຼືອນະພີ່ນ້ອງ ຂໍຄຳຊ່ວຍເຫຼືອ ຂໍຊ່ວຍຄຳແນະນຳຂອງໃຫ້ສາວຈ້ອຍບ່າວຕ້ອມນຳພີ່ນ້ອງ ເພາະວ່າອາການນີ້ແບບຊິເຮັດຈັ່ງໃດຈັ່ງຫາຍຂາດ ແລະຊິເຮັດຈັ່ງໃດໃຫ້ມັນເຊົາເນາະພີ່ນ້ອງເນາະ. ກະຊິໄປໂຮງໝໍ ຕອນນີ້ກະມືດແລ້ວພີ່ນ້ອງ ກະອ້າຍຕ້ອມເພິ່ນກະບໍ່ໄດ້ຢູ່ບ້ານ ກະການເດີນທາງກະຫຍຸ້ງຍາກແຮງພີ່ນ້ອງ ຝົນຕົກນຳ ນີ້ແຫຼະພີ່ນ້ອງ. ເພາະວ່າກາງຄືນເຮົາກະ ອີກຢ່າງກະການສັນຈອນເຮົາກະໃຊ້ລົດຈັກເນາະ. ແມ່ນ ລົດຈັກ ແລ້ວກະເສັ້ນທາງກະຂຸມຫຼາຍ ຝົນຕົກນີ້ພີ່ນ້ອງ ກະຕ້ອງໄດ້ນັ່ງເບິ່ງກັນຈັ່ງຊີ້ລະພີ່ນ້ອງເອີຍ. ຕອນນີ້ກະຕ້ອງເບິ່ງອາການແມ່ກ່ອນພີ່ນ້ອງ ວ່າຖ້າເພິ່ນບໍ່ໄຄອີ່ຫຼີກະຈຳເປັນຕ້ອງໄດ້ໄປ ແຕ່ຖ້າອາການເພິ່ນດີຂຶ້ນກະໃນໃຈກະເລື່ອງໄປຫາໄປແນ່ນອນ ແຕ່ວ່າຖ້າວ່າອາການດີຂຶ້ນກະຈະເປັນມື້ອື່ນຈັ່ງຊີ້ນະ. ເພາະວ່າໄປກາງເວັນຊິມີຄວາມປອດໄພກວ່າວ່າຊັ້ນຊະ. ນີ້ລະພີ່ນ້ອງເອີຍ ຢາກຂໍຄຳແນະນຳຈາກພໍ່ໆແມ່ໆ FC ເນາະພີ່ນ້ອງ ບໍ່ວ່າຝັ່ງລາວ ຫຼືຝັ່ງໄທ ຫຼືວ່າຕ່າງປະເທດນີ້ລະ. ຕອນນີ້ເນາະ ສາວຈ້ອຍກະກຳລັງນັ່ງກັບແມ່ພີ່ນ້ອງ ນັ່ງກັບແມ່ ນັ່ງກັບເຂີຍນາດີ ເພື່ອຊິມາເບິ່ງອາການແມ່ວ່າເປັນຈັ່ງໃດນະພີ່ນ້ອງ. ກະຂໍຄຳແນະນຳຈາກພໍ່ໆແມ່ໆທຸກໆທ່ານ ແລະພີ່ນ້ອງຜູ້ໃຫຍ່ໃຈດີ ບໍ່ວ່າຝັ່ງລາວ ຫຼືຝັ່ງໄທ ກະຂໍຄຳແນະນຳວ່າ ງານອາການແບບຊີ້ນະພີ່ນ້ອງ ຊິເຮັດຈັ່ງໃດຈຶ່ງຫາຍຂາດພີ່ນ້ອງເອີຍ. ກະຈັ່ງອາການຈັ່ງຊີ້ ສາວຈ້ອຍກະບໍ່ໄດ້ພົບບໍ່ໄດ້ພໍ້ ກະຫາມາເຫັນແມ່ນະພີ່ນ້ອງ ເປັນອາການຫອບຫືດນະພີ່ນ້ອງເນາະ. ມາ ຕອນນີ້ກະຢູ່ບ້ານພີ່ນ້ອງ ຢູ່ບ້ານສາວຈ້ອຍ ແຕ່ວ່າອ້າຍຕ້ອມເພິ່ນໄປກຸງເທບ ໄປກຸງເທບກັບອ້າຍຕຽງເພິ່ນຍັງບໍ່ທັນໄດ້ກັບພີ່ນ້ອງ. ກະຈັ່ງຊີ້ແຫຼະ ຖ້າວ່າການເຈັບໄຂ້ໄດ້ໜາວກາງຄ່ຳກາງຄືນເນາະພີ່ນ້ອງ ກະຊິໄປຫາໝໍ ຫາໝໍກະຍາກແຮງພີ່ນ້ອງ ເນື່ອງຈາກວ່າເຮົາ ການໄປການມາກາງຄ່ຳກາງຄືນກະລຳບາກພີ່ນ້ອງເອີຍ. ໄປພີ່ນ້ອງ EP ນີ້ສາວຈ້ອຍກະຊິໄດ້ຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ກໍຂໍລ່ຳລາພາຈາກ FC ທີ່ໜ້າຮັກ ກໍຂໍກ່າວຄຳວ່າສະບາຍດີ ສະຫວັດດີຈ້າ.